ມາລ່າປາກັດປາ ພານນຸເປັນຄົນລ່າເນາະ. ເພິ່ນວ່າເພິ່ນເຈີຟອດລະ. ນີ້ໆໆໆ ດຽວຂໍເບິ່ງຟອດກ່ອນ. ນີ້ ເພິ່ນວ່າເພິ່ນເຈີລະ. ນີ້ເປັນຟອດຂອງປາກັດເນາະ ເປັນຟອດຂອງປາກັດ. ດຽວ ເພິ່ນຊິໃຊ້ຄວາມສາມາດມືກອບເອົາເລີຍ. ທົດລອງ ທົດສອບ ທົດສອບ. ບໍ່ໄດ້ ປານໄຊ ບໍ່ໄດ້. ປາບໍ່ຢູ່ຟອດເນາະ. ປາຂອບເຂດເທິງນີ້ບໍ່ຢູ່ຟອດ. ໄປຕໍ່ໄປເລີຍ. ນີ້ກໍໄດ້ ນີ້ໆ ເຈີອີກແລ້ວ ເຈີອີກແລ້ວ. ນີ້ໆ ຕໍ່ກັນເລີຍ ຕໍ່ກັນເລີຍ. ບໍ່ຮູ້ວ່າຊິມີປາບໍ່ ເອົາມາລຸ້ນນຳກັນເນາະ ລຸ້ນນຳກັນ. ນີ້ ເຈີແລ້ວ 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 ພານນຸໄດ້ແລ້ວ. ນີ້ ດຽວໆ ໂອ້ ເຄື່ອງຄ່ອນຂ້າງສົມບູນ ພານໄຊ ແຕ່ວ່າເຄື່ອງຢາກນ້ອຍນະ. ດຽວຊິເອົາໃສ່ຕຸກໃຫ້ເບິ່ງເນາະ ຂຶ້ນມາໃຫ້ກັນເບິ່ງ. ເພິ່ນມີມືປືນ ມືປືນໃນການຫາ. ປືນເປັນປືນ ນ້ຳໃສເນາະ ພານໄຊ ນ້ຳແດງທີ່ວ່ານ້ຳໃສ. ຫານ້ຳໃສ່ປາກ່ອນ. ໂອ້ ພານໄຊ ຫຼຸດ ຫຼຸດ ຫຼຸດ. ພານໄຊ ໂອ້ຍ ຫຼຸດຊ້ຳ. ຊິໄດ້ຄືນບໍ່ເນາະ? ບໍ່ໄດ້. ໄປແລ້ວ ບໍ່ໄດ້ແລ້ວ ພານໄຊ. ໄປແຕ້ມໃໝ່ ແຕ້ມໃໝ່ ແຕ້ມໃໝ່. ດຽວຂໍຖົງ ພານໄຊ ຂໍຖົງມາຕຸກເປົ່າ. ພານນຸເພິ່ນມາລ່າປາກັດປາ ໂຫດອີ່ຫຼີການແຕ່ງໂຕ. ເພິ່ນວ່າເພິ່ນເຈີອີກລະ ນຳໄປເບິ່ງເພິ່ນ. ນີ້ໆ ຟອດ ຟອດ ຟອດຄ່ອນຂ້າງນ້ອຍເນາະ ປາແຖວນີ້ບໍ່ສົມບູນ. ດຽວນະ ເຫັນບໍ່ຟອດ? ເຫັນແລ້ວ ເຫັນແລ້ວ. ດຽວຊິເອົາປາຂຶ້ນໄປເບິ່ງ. ເພິ່ນຊິກອບເອົາເລີຍ. ໄດ້ໂຕແລ້ວ ໄດ້ໂຕແລ້ວ ໄດ້ໂຕແລ້ວນະ. ນີ້ ພານໄຊ ພີ່ນ້ອງເບິ່ງກ່ອນ. ອຸ້ຍ ອຸ້ຍ ໄດ້ຄືນ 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 ໄດ້ຄືນແລ້ວ. ປາກັດປາ ມັນຈະເປັນປາທີ່ຄ່ອນຂ້າງບໍ່ມັກຄວາມແຄບເນາະ ເປັນປາທີ່ມັກກະໂດດ. ເພິ່ນກຳລັງເອົາເຂົ້າຕຸກ. ນ້ຳຄ່ອນຂ້າງຂຸ່ນເນາະ ເປັນປາກັດອີໄລ. ປາກັດສ່ວນຫຼາຍມັນຈະຢູ່ແຫຼ່ງທີ່ວ່າເປັນນ້ຳຊຳເນາະ ມັນຈະບໍ່ຢູ່ແຫຼ່ງທີ່ວ່າເປັນນ້ຳເລິກ ເພາະວ່າແຫຼ່ງທີ່ວ່າມີນ້ຳເລິກມັນຈະມີປາໃຫຍ່ເນາະ ປາໃຫຍ່ຈະເປັນສັດຕູຂອງປາກັດເນາະ ປາກັດມັນຈະບໍ່ຢູ່ ສ່ວນຫຼາຍມັນຈະຢູ່ຂອບເຂດທີ່ວ່າເປັນນ້ຳຊຳ ມັນຢູ່ໄດ້ເນາະ ຂອບເຂດທີ່ເປັນນ້ຳຊຳ ເພາະວ່າປາກັດມັນບໍ່ໄດ້ໃຊ້ເຫືອກໃນການຫາຍໃຈເນາະ ສ່ວນຫຼາຍມັນຈະຫາຍໃຈຜ່ານເກັດຊ່ວຍເນາະ ເກັດຂອງປາກັດ ຄືວ່າປາໃຫຍ່ບໍ່ສາມາດຢູ່ໄດ້ເນາະ ແຫຼ່ງນ້ຳຊຳແບບນີ້ເນາະ ເພາະວ່າປາໃຫຍ່ມັນຕ້ອງການອົກຊີຫຼາຍໃນການຫາຍໃຈເນາະ. ໂອ້ ຕາຍແລ້ວ. ມີຮອດໄຂ່ ສ້ອນເບິ່ງເນາະ ພານນຸ ສ້ອນເບິ່ງ. ລອງເບິ່ງເນາະນີ້ ເຈີແລ້ວ. ໂອ້ ມີຮອດໄຂ່ ພານໄຊ. ແມ່ນລະ. ເອົາຢູ່ບໍ່? ບໍ່ເອົານະ ພານໄຊ. ໂອເຄ ໂອເຄ. ບໍ່ເອົາ ບໍ່ເອົາ ບໍ່ເອົາ. ຕໍ່ ເຮົາຈະບໍ່ເອົາເນາະ ປາທີ່ວ່າມີໄຂ່ນະ ອະນຸລັກໄວ້ເນາະ ປາກັດ. ທຸກມື້ນີ້ຫາເບິ່ງໄດ້ຍາກແລ້ວເນາະ ປາກັດ ຈະມີແຕ່ຂອບເຂດຊົນນະບົດເນາະ ຂອບເຂດທີ່ວ່າຍັງມີທົ່ງໄຮ່ທົ່ງນາທີ່ວ່າອຸດົມສົມບູນແບບນີ້ເນາະ. ຕາມຕົວເມືອງໃຫຍ່ໆນີ້ຖືວ່າບໍ່ມີແລ້ວ ປາກັດປ່າ ເລີ່ມຫາຍາກແລ້ວ ຫາຍາກເລີຍແຫຼະ ບໍ່ເລີ່ມແລ້ວ ບໍ່ມີແລ້ວ ເພາະວ່າມີການກໍ່ສ້າງຫຼາຍເນາະ ການກໍ່ສ້າງ ບໍ່ວ່າຊິເປັນຮ້ານຂາຍລົດ ຫຼືວ່າເຮືອນຊານອາຄານຕ່າງໆ ທີ່ວ່າໄດ້ສ້າງທັບຖົມພື້ນທີ່ຂອງປາກັດເນາະ ຫາໄດ້ຍາກ. ເພິ່ນເຈີອີກແລ້ວ ເພິ່ນເຈີອີກແລ້ວ. ເຂົ້າມາ ເຂົ້າມາ ນີ້ ເຂົ້າໃສ່ ເຂົ້າມາ ເຂົ້າມາ. ມາເບິ່ງເບິ່ງ ຟອດ. ອໍ ບໍ່ຮູ້ວ່າຊິມີໂຕຢູ່ບໍ່. ຟອດ ຟອດ ດຽວເດີ. ໂຕບໍ່ຢູ່ໃສ ມີແຕ່ຟອດ ໂຕບໍ່ຢູ່. ໂອ້ ເສຍດາຍ ເສຍດາຍ ພາດໄປແລ້ວໜຶ່ງແຕ້ມ ໂຕບໍ່ຢູ່ ຢູ່ແຕ່ຟອດ. ບໍລິເວນແຫຼ່ງຫາປາກັດປາ ຈະເປັນນ້ຳຊຳ. ຕອນນີ້ພານໂນເພິ່ນກຳລັງໃຊ້ຄວາມພະຍາຍາມຫາຢູ່ ຍັງບໍ່ເຈີຟອດປານໃດ ຫາຍາກຫຼາຍເພິ່ນວ່າ. ດຽວນີ້ຫາຍາກຫຼາຍປາດຽວນີ້. ເຈົ້າຖິ່ນເພິ່ນກໍກຳລັງຕະເວນຢູ່ ສາມເສືອ ເສືອນີ້ຍັງບໍ່ເປັນໝູ່ ເສືອດຳນີ້ ໄດ້ແຕ່ຍ່າງນຳ. ສາມເສືອນັ້ນໄດ້ປາຜູ້ລະປ໋ອງສອງປ໋ອງລະ. ມາໂຊປາ ມາໂຊປາ. ໄດ້ບໍ່ ໄດ້ບໍ່? ໂອ້ ພານເຈົ້າຖິ່ນມາໄດ້ຈັກໂຕລະ ມານັບເບິ່ງດູ ໄດ້ຈັກໂຕລະນີ້? ບໍ່ຮູ້ ແຕ່ມາໃຫ້ອ້າຍເບິ່ງແດ່ ຍົກເບິ່ງ ຍົກເບິ່ງ. ວ້າ ຫຼາຍເຕີບ ໜ້າຈະເປັນ 10 ເນາະພີ່ນ້ອງ. ຂຸນພົນເພິ່ນ ຜູ້ນັ້ນກໍເຕັມຖົງ ມາໃຫ້ອ້າຍເບິ່ງແດ່. ສຸດຍອດ ຍົກໄວ້ ຍົກໄວ້ ດຽວອ້າຍຖ່າຍຮູບເອົາ. ເອົາລົງອີກໜ້ອຍໜຶ່ງ. ອີກບາດໜຶ່ງ ອີກບາດໜຶ່ງ ຫຍັບມາພີ້. ມາ ມາ ອ້າຍຖ່າຍຮູບແດ່ ແປັບໜຶ່ງ. ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ຍົກຂຶ້ນ ຍົກຂຶ້ນ ຍົກຂຶ້ນ. ໂອ້ ສຸດຍອດ ເຈີແລ້ວ ພານໂນເພິ່ນວ່າເພິ່ນເຈີແລ້ວ ເຮົາຊິນຳໄປເບິ່ງ. ນີ້ ນີ້ຄືຟອດປາກັດເນາະ ຟອດ ຟອດ ແຕ່ວ່າເຮົາຊິບໍ່ ຈະໃຊ້ອຸປະກອນຊ່ວຍເນາະ ໃນການເອົາ. ເພິ່ນຊິຊ້ອນເອົາບາດນີ້ ເພິ່ນບໍ່ຍອມພາດລະ. ເປັນການໄລ່ເນາະ. ໄດ້ໂຕແລ້ວ ໄດ້ໂຕແລ້ວ ໄດ້ໂຕແລ້ວ. ອັນນີ້ແຫຼະໃຊ້ງ່າຍ ນີ້ ມັນໃຊ້ງ່າຍອັນເນາະ. ໂອ້ ແຕ່ວ່າຫາງບໍ່ສົມບູນປານໃດ ພານໄຊ. ຖ້າບໍ່ສົມບູນເຮົາກໍປ່ອຍ. ຫາງບໍ່ສົມບູນ ພານໄຊ ປ່ອຍເນາະ. ປ່ອຍ ປ່ອຍ. ສົງໄສມັນຕີກັນ. ແມ່ນລະ ຕົວນີ້ເຮົາຈະປ່ອຍ ມັນບໍ່ສົມບູນ. ບໍ່ ບໍ່ ບໍ່ຄ່ອຍສົມບູນປານໃດເນາະ ປ່ອຍ. ເຮົາຈະບໍ່ເອົາປາທີ່ບໍ່ສົມບູນເນາະ ຈະເລືອກປາທີ່ວ່າມີ ເຄື່ອງສົມບູນ. ປາທີ່ສົມບູນ ບໍ່ສົມບູນເຮົາຈະບໍ່ເອົາເດັດຂາດເນາະ. ເປັນການອະນຸລັກໄວ້ໃນໂຕເນາະ. ໂຕທີ່ເຮົາບໍ່ຕ້ອງການ ເຮົາບໍ່ເອົາ ເຮົາກໍຈະປ່ອຍຄືນສູ່ທຳມະຊາດ ເພື່ອບໍ່ໃຫ້ປາກັດສູນພັນເນາະ ໃຫ້ມັນຢູ່ຄູ່ກັບປະເທດລາວຕໍ່ໄປ. ຫາດ້ານເທິງບໍ່ເຈີ ດຽວພາໄປຫາດ້ານລຸ່ມ. ພານໄຊຂຶ້ນແລ້ວ ພານໄຊ. ພານນົກເພິ່ນເຈີອີກແລ້ວ ດຽວເຮົານຳໄປເບິ່ງຟອດ. ຟອດໃຫຍ່ເນາະ. ໂອ້ ຟອດດີນີ້ເລີຍ. ເຫັນຟອດບໍ່ເນາະ? ຍັງບໍ່ເຫັນ. ອ່ະ ຈັດເລີຍ. ອ່ະ ລອງເບິ່ງກັນເນາະ. ເຈີແລ້ວ ເຈີແລ້ວ. ໄດ້ບໍ່? ເປັນປາແມ່ ພານໄຊ. ເກັບໄວ້ ເກັບໄວ້ເຮັດພັນ. ປາແມ່ ໄຊໃຫຍ່ເລີຍລະ. ອູ້ ໄຂ່ເຕັມ ພ້ອມປະສົມພັນໄດ້ເລີຍເນາະ ພານໄຊໂຕນີ້. ປາຜູ້ຈະຢູ່ຫັ້ນລະ ປາຜູ້ຍັງຢູ່ຫັ້ນ. ດຽວຈະເອົາປາແມ່ກ່ອນເນາະ ເອົາປາແມ່ກ່ອນ ເກັບປາແມ່ໄວ້ກ່ອນ. ປາຜູ້ຈະຢູ່ໃນນີ້ເນາະ. ດຽວ ມານີ້ເອົາ. ຕັກອີກຫວາ? ຕັກອີກ ຕັກອີກ. ມັນມີອີກຫວາ? ມີ ຍັງເຫຼືອຄໍມັນ. ພາດຄໍມັນໄປໄດ້ໄງ? ອູ້ ບໍ່ໄດ້ລະ ພາດ ພານໄຊ ປາຜູ້. ໄດ້ແຕ່ໂຕແມ່ເນາະ ໄດ້ແຕ່ປາແມ່ເນາະ. ໂຕນີ້ກໍຖືວ່າ ປາແມ່ທີ່ພ້ອມໄຂ່ແລ້ວ ພ້ອມປະສົມພັນໄດ້ແລ້ວ ພ້ອມຮັດເລີຍ. ນັ້ນລະ ເກັບໄວ້. ດຽວຫາແຕ້ມໃໝ່ ຫາແຕ້ມໃໝ່. ອູ້ ພານນົ ເຈີແລ້ວ ເຈີແລ້ວ ເຈີຟອດແລ້ວ. ນີ້ພານນົເພິ່ນຈັດການ. ບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວແຕ່ເລີຍ. ຫັນໜ້າມາເດີ ຫັນໜ້າມາເດີ. ຕອນນີ້ເຮົາຍັງບໍ່ໄດ້ໂຕປາ ເຮົາໃສ່ປາແມ່ລໍໄວ້ ແລ້ວເຮົາຈະກັບມາເບິ່ງອີກ. ກັບເອົາທີ່ ກັບມາເບິ່ງອີກເນາະ ເອົາບ່ອນທີ່ເຮົາເອົາປາແມ່ລໍໄວ້ວ່າ. ສຸດຍອດ. ພານນົເພິ່ນເຈີລະ ເຮົາຊິນຳໄປເບິ່ງວ່າຊິໄດ້ໂຕປາບໍ່ໂຕນີ້. ວ ວ້າວ ລຸຍ. ເຈີແລ້ວ ໄດ້ໂຕແລ້ວ ພານໄຊ. ອັນນີ້ເພິ່ນວ່າໄດ້ໂຕແລ້ວ ແຕ່ເຮົາຂໍເບິ່ງແດ່ ຄ່ອນຂ້າງສົມບູນເນາະ. ດຽວ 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 ເຄື່ອງສົມບູນເລີຍເນາະ. ໂອ້ ໂຕນີ້ສຸດຍອດ ອ່ະ ໃສ່ຕຸກເລີຍ ກະດົງລາຍ. ອັນນີ້ມັນໂຕພໍ່ ໂຕພໍ່ລູກ ເອົາໂຕແມ່ອອກກ່ອນ. ບໍ່ເຂົ້າ ບໍ່ເຂົ້າລູກ ມັນຄົນລະໂຕກັນ. ເພິ່ນກຳລັງເກັບປາ. ນີ້ພານໄຊ ຫຼັງຈາກໃສ່ຕຸກແລ້ວ ເຄື່ອງຄ່ອນຂ້າງສົມບູນເລີຍພານໄຊ. ສຸດຍອດ ໄປ ເກັບອີກໜຶ່ງແຕ້ມ ພານໂນເພິ່ນເຮັດ ບໍ່ທຳມະດາ. ມີແຕ່ເດັກບ້ານນອກເທົ່ານັ້ນເນາະ ເດັກທີ່ເກີດ ໂອ້ 2000 ຂຶ້ນມາ ເຈີບໍ່ພານໄຊ? ເຮົາຢຽບຟອດ ເຕັມຕີນເລີຍ. ອູ້ ໄປລະ ລອງ ສັ້ນ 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 ຕັດໜ້າ ຢຽບເລີຍ ພານໂນ ຢຽບເລີຍ. ໂອ້ ມືກ້ອງຢຽບຟອດ ປາບໍ່ເຫັນ. ສົມບູນອີ່ຫຼີແລງນີ້ ບໍ່ໄດ້ ບໍ່ໄດ້ເລີຍ ບໍ່ໄດ້ ບໍ່ໄດ້ພານໄຊ. ຕໍ່ ຕໍ່ ຕໍ່. ເມື່ອກີ້ໂຕຫຍັງນີ້ ພໍ່ວ່າໂຕແມ່ ພໍ່ວ່າໂຕແມ່ ພໍ່ມັນຈັບຍາກ. ປາກັດໂຕຜູ້ນີ້ມັນຈະຕີຟອດເນາະ ສ່ວນປາແມ່ຈະບໍ່ເຮັດຟອດ. ພານໄຊເຄີຍກິນບໍ່ນີ້ ພານໄຊ? ບໍ່ ເຂົາເອີ້ນໝາກຫຍັງ? ໝາກເລັບແມວເນາະ. ໝາກເລັບແມວ ກິນໄດ້. ພານໂນຊິພາລອງໝາກເລັບແມວ. ກິນໄດ້ພານໄຊ. ເຮົາກໍຊິລອງເບິ່ງນະ. ພານໂນເພິ່ນພາກິນ. ຫຼາຍຄົນຮູ້ຈັກ ເດັກນ້ອຍບ້ານນອກ ເດັກນ້ອຍທີ່ມາຈາກຊົນນະບົດຮູ້ຈັກ. ໂອ້ ແຊບດີ ແຊບດີ. ລົດຊາດເປັນຈັ່ງໃດ? ເປັນສົ້ມໆ ຢາກອອກຫວານໆໜ້ອຍໜຶ່ງ. ໂອ້ ຕອນນີ້ພານປ່ານ້ອຍເຮົາກໍມາເລີ່ມກິນໝາກເລັບແມວນຳກັນລະ. ສຸດຍອດບັນຍາກາດ. ກິນກັນໃຫຍ່ເລີຍ. ໄປລະ ມັນອາຍ. ໄຫຼເມົາເດີ. ມືກ້ອງຍ່ອງໝາກເລັບແມວຢ່າງດຽວເລີຍຕອນນີ້. ແຊບ ແຊບ ແຊບ. ພານໂນພາກິນ ເຮົາກໍກິນ. ກິນໄດ້ ກິນໄດ້ ພານໄຊ. ໂອ້ ຕອນນີ້ເພິ່ນມ່ວນຂະໜາດເນາະ. ລົງທຶນ ລົງທຶນ. ຕາມພານໂນໄປ ເພິ່ນມ່ວນອອກປາຝັ່ງນັ້ນລະ. ດຽວເຮົາຊິໄປລັດໜ້າພານໂນ. ນີ້ລະພານໄຊ. ເພິ່ນເຈີຟອດແລ້ວເພິ່ນວ່າ. ໂອ້ ແຕ່ຟອດໂຕນີ້ ແຕ່ວ່າຢູ່ໃນຂະໜາດເລີຍ. ໂຫດຫຼາຍໂຕນີ້. ເຈີແລ້ວສອງຟອດພານໄຊ ເຂົ້າມາເບິ່ງເລີຍ. ເພິ່ນວ່າເຈີສອງຟອດ ດຽວເຮົາຊິເຂົ້າໄປເບິ່ງຟອດປາ. ນີ້ຟອດທຳອິດ. ດຽວໆ ເຮົາຍັງບໍ່ເຫັນຟອດ. ຟອດໜຶ່ງເນາະ ຟອດໜຶ່ງຢູ່ນີ້. ໂອ້ ເຫັນແລ້ວ. ອີກຟອດໜຶ່ງຢູ່ນີ້ພານໄຊ ຢູ່ໃກ້ໆກັນ. ບໍ່ຮູ້ວ່າມັນຊິຕີກັນຫຼືບໍ່ເນາະ. ເຮົາມາລອງຟອດໃກ້ໆນີ້ກ່ອນເນາະ. ມັນຈະໃຊ້ກະເຊາະໃນການເອົາເນາະ ເພາະວ່າຢູ່ນີ້ມັນຄ່ອນຂ້າງໂປ່ງ. ບໍ່ຢູ່ພານໄຊ. ບໍ່ຢູ່. ລົມແລ້ວ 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 ຜູ້ຊ່ວຍ. ເອົາ ມາລຸ້ນປອດທີສອງເນາະ. ບໍ່ຢູ່ ຜ່ານໃສ ປອດສອງ ບໍ່ໄດ້. ໄປຕໍ່ ໄປຕໍ່ ຄ່ອນຂ້າງຮົກແດ່ເນາະ ມັນເອົາຍາກ. ເມື່ອກີ້ຕົວພໍ່ຫວາ? ໃຊ່ ໝຸ່ນໝົດ. ພັນປາປ່າລຸ້ນນ້ອຍຫັ້ນໄປ ໝຸ່ນໝົດເລີຍ. ຢຽບປອດ ຢຽບປອດໝຸ່ນໝົດ. ຄືຈະບໍ່ໄດ້ລະ ຕໍ່ ຕໍ່ ບໍ່ໄດ້ ບໍ່ໄດ້. ພັນລຸ້ນນ້ອຍປະສົບການຍັງບໍ່ສູງ ປອດໝຸ່ນໝົດເລີຍ. ຕອນນີ້ພານນົກເພິ່ນກຳລັງຫາ. ມາລຸ້ນນຳກັນວ່າພານນົກເພິ່ນຊິເຈີປອດອີກບໍ່. ໃສ່ຄື ໃສ່ຄື ໃສ່. ພານນົກເພິ່ນກັບມາເບິ່ງປາໂຕທີ່ເພິ່ນຕໍ່ໄວ້ ໃສ່ໂຕແມ່ລໍໄວ້ ມາເບິ່ງວ່າເພິ່ນຊິໄດ້ຫຼືບໍ່. ມີພານນ້ອຍມາລຸ້ນນຳກັນສີ່ຄົນ ກົດດັນແຮງ ຄວາມຫວັງຂອງໝູ່ບ້ານໂຕນີ້. ບ່ອນເຂົ້າມາຜ່ານໃສ? ຖືວ່າຜ່ານເນາະໂຕນີ້. ບ່ອນເຂົ້າມາຜ່ານໃສ? ໂອເຄ ເພິ່ນຊິພາໄປລ່າອີກແລງ. ແລງນີ້ເປັນທຳມະຊາດຫຼາຍເນາະ ເປັນທຳມະຊາດຫຼາຍ. ບ່ອນນ້ອຍນະ ບ່ອນນີ້ ຂັດນ້ອຍ. ຂັດນ້ອຍເຫລອ? ເອີ ເຈົ້າມາຊອກແລ້ວຫວາ? ຍັງ ຊອກເອົາມື້ວານນີ້. ຊອກມື້ວານນີ້? ເອີ ເອົາເບິດແລ້ວຫວາ? ມັນຍັງເຫຼືອຫຼາຍຢູ່ ບ່ອນນະ ເຫຼືອຫຼາຍ. ຍັງເຫຼືອຫຼາຍຢູ່ຫວາ? ໂອ້ໂຫ ບ່ອນໃດເຫຼືອຫຼາຍ? ບ່ອນໃດເຫຼືອຫຼາຍ? ພາໄປແດ່ ໄປນຳທາງ ນຳທາງ ນຳທາງ. ພານເຈົ້າຖິ່ນເພິ່ນຮູ້ດີກວ່າເຮົາ. ເຈົ້າຖິ່ນນຳທາງ. ເພິ່ນວ່າບ່ອນນີ້ປາເຫຼືອໜ້ອຍລະ ເພິ່ນຊິພາໄປບ່ອນເຫຼືອຫຼາຍ. ສາມເສືອເພິ່ນມານຳກັນ. ນຳກົ້ນບໍ່ວາງ. ສຸດຍອດ. ໄປ ໄປ. ທ່ານເຈົ້າຖິ່ນຮູ້ບໍ່ເນາະ? ເສື້ອແດງ ນອກຈາກແຫຼ່ງນີ້ແລ້ວມີບ່ອນອື່ນອີກບໍ່? ບ່ອນຊອກປາກັດນີ້ ເພິ່ນບໍ່ບອກ ເພິ່ນວ່າ ຈັກໜ້ອຍເຈົ້າຊິໄປເອົາ. ພຸ້ນຫວາ? ໄກບໍ່? ໄກ ໃກ້ໆ. ຕໍ່ຈາກຕົວນີ້ຫວາ? ຍ່າງໄປຫວາ? ເອີ ຍ່າງ ຍ່າງ ໄປພຸ້ນຫວາ? ມີຫຼາຍບໍ່? ມັນຕົກໜອງລະ ຕົກໜອງລະ. ກຳລັງຕົວະສຳພາດແຫຼ່ງປາກັດ ເຈົ້າຖິ່ນ ล้วงความลับ ล้วงความลัບ ล้วງຄວາມລັບຈາກເຈົ້າຖິ່ນ. ພານໂນເພິ່ນວ່າເພິ່ນເຈີລະ ນຳໄປເບິ່ງ. ເກັບປອດຂອງປາກັດເນາະ. ປ່ອຍໃຫ້ເປັນໜ້າທີ່ເພິ່ນເນຍ. ເພິ່ນເຈີໂຕແລ້ວ. ງາມບໍ່? ຂໍເບິ່ງໂຕແດ່. ໄຊຢາກນ້ອຍລະ. ຈັບເກີບຢູ່ ຍອມ. ໂອເຄ. ຢ່າເຂົ້າເດີ ຢ່າເຂົ້າເດີ ຢ່າເຂົ້າ ເຂົ້າມາກວດ ຢ່າເຂົ້າ ຢ່າເຂົ້າ ຕາມຕາປາ ພານນ້ອຍ ເຫັນແລ້ວ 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 ພານນ້ອຍ ຢ່າເຂົ້າ ເຂົ້າມາ ມາ ເຂົ້າມາ ຢ່າມາ ຢ່າມາ ເຂົ້າມາລູກ. ພານໂນເພິ່ນເຈີລະ. ໂອ້ ສຸມຫຼາຍປາບ່ອນນີ້ ໂຕໜຶ່ງຍັງໄຕ່ຕຸກບໍ່ແລ້ວ ເຫັນອີກປອດໜຶ່ງລະ. ເພິ່ນຫ້າມພານເຈົ້າຖິ່ນໄວ້. ມາ ພານໄຊ ເພິ່ນເຈີແລ້ວ ຍາດກັນເລີຍຕອນນີ້. ສຸດຍອດ. ສອງປອດ ພານໄຊ ຢູ່ໃກ້ກັນ. ອໍ ສອງປອດເລີຍ. ມັນຈະບໍ່ຕີກັນບໍ່ ພານໄຊ? ເອົາ ລອງເບິ່ງ ລອງເບິ່ງ. ພານໄຊ ອຸປະກອນຊ່ວຍ ເອົາຍາກເນາະ. ມີການຖຽງກັນແລ້ວເນາະ ຈັບປາ ບໍ່ເອົາ ບໍ່ເອົາໄມ້ອ້າຍເບິດນະ. ບໍ່ແມ່ນ. ໂອ້ ພານໄຊ ເຈີແລ້ວ ເຈີແລ້ວ ເຈີແລ້ວ. ພານໄຊ ຟອດ ຟອດ. ເອົາເລີຍ. ໜ້າທີ່ຂອງຈານໂນເພິ່ນເຮັດບາດນີ້. ໂອ້ ໄດ້ບໍ່? ໄດ້ ພານໄຊ. ມາພາດໄປນີ້ເນາະ ຟອດນີ້ ຢ່າມັນໄປຕໍ່ຟອດໃໝ່. ແລ້ວແຕ່ຟອດນີ້ມີໄຂ່ ພານໄຊ. ໂອເຄ ບໍ່ເປັນຫຍັງ ໄປ. ເດ້ ພານໂນ ພານໂນ ອີກແລ້ວ. ມາລຸ້ນກັນເນາະ ຊິໄດ້ໂຕບໍ່? ໂອ້ ບໍ່ໄດ້ ບໍ່ໄດ້ຟອດອີກລະ. ຊື້ອຸປະກອນເສີມ. ມັນບໍ່ຢູ່ ພານໄຊ. ໂອເຄ ໄປຕໍ່ຟອດໃໝ່. ມັນບໍ່ຢູ່ ພານໄຊ. ຖ້າມັນຢູ່ນີ້ໄດ້ແນ່ນອນ. ເພິ່ນບໍ່ໃຫ້ຂໍ້ມູນລະ. ບໍ່ເຈີລະ. ເຈີແລ້ວ ເຈີແລ້ວ ພານໄຊ ເຈີແລ້ວ ເຈີແລ້ວ. ອັນນັ້ນເພິ່ນເຈີອີກລະ. ເຈີແລ້ວ ພານໄຊ. ມັນໜ້າຈະຢູ່ ແຕ່ວ່າລອງເບິ່ງ ບໍ່ເສຍຫາຍ. ເອົາອັນຊ້ອນມາ ຜູ້ຊ່ວຍ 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 ມີຜູ້ຊ່ວຍມານຳເນາະ. ບໍ່ຢູ່ອີ່ຫຼີ ພານໄຊ ບໍ່ຢູ່ ພານໄຊ. ໂອເຄ ຕໍ່ ຕໍ່. ປາແຫຼ່ງນີ້ບໍ່ຢູ່ ເຈີຟອດແຕ່ວ່າບໍ່ຢູ່. ຫຼືວ່າມັນສວຍ ເປັນນຳມັນສວຍແລ້ວບໍ່ ພານໄຊ? ເປັນນຳມັນສວຍແລ້ວ ນ້ຳຮ້ອນແລ້ວ ປາໜ້າຈະອອກໄປຢູ່ບ່ອນທີ່ນ້ຳເລິກ. ເລິກກວ່າເນາະ. ແມ່ນລະ. ນີ້ກໍຟອດໜຶ່ງ ແຕ່ວ່າບໍ່ຮູ້ຊິມີປາບໍ່. ເຮົາເປັນຟອດນ້ອຍ ລອງເບິ່ງ ຟອດນ້ອຍ ໂອ້ ໄປລົງເຕະຟອດ ເອົາກະຕອງໄປລັດພຸ້ນ ທັນເນາະ. ທັນ ທັນ ມາ ມາ ມາ. ໂອເຄລະ ຊິໃຫ້ຈານເນາະຈັດການ. ງົມຟອດກ່ອນເດີຈານເນາະ. ຢູ່ຟອດກໍບໍ່ມີພານໄຊ. ໂອເຄ ຊ້ຳເລີຍ. ເຈີແລ້ວພານໄຊ. ໂອເຄ ງາມບໍ່? ງາມຢູ່. ຫາກໄຊບໍ່ໃຫຍ່. ໄຊບໍ່ໃຫຍ່ເນາະ. ເຄື່ອງຄ່ອນຂ້າງສົມບູນ. ເກັບ ເກັບ ເກັບແຕ້ມກ່ອນ. ແລງນີ້ປາມັນຈະໄຊບໍ່ໃຫຍ່ເນາະ ປາໄຊນ້ອຍ ເພາະວ່າອາຫານມັນບໍ່ສົມບູນຄືແລງເທິງເນາະ. ແລງເທິງອະ ຈະສົມບູນກວ່າແລງນີ້ເນາະ. ແລງນີ້ອາຫານບໍ່ອຸດົມສົມບູນ. ແລ້ວເປັນຫຍັງນ້ຳກໍມີຢູ່ນີ້ລະ? ຝົນຕົກ ຝົນຕົກບໍ່ແຮງຢູ່ ມັນເປັນທົ່ງນາ ທົ່ງນາ. ເຈີແລ້ວ ເຈີແລ້ວ ອັນ ອູ້ ດີ້ນເລີຍ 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 ສູ້ກັນ ກຳລັງສູ້ກັນ. ດຽວ ດຽວ ຫາກຟອດນ້ອຍ. ຈັດເລີຍ ຟອດນ້ອຍ ຈັດເລີຍ ແຕ່ວ່າປາມັນສູ້ກັນເນາະ. ລຸ້ນໆເບິ່ງວ່າຊິໄດ້ຈັກໂຕເນາະ. ຕີຍາດຟອດ. ໄດ້ໂຕດຽວ ພານໄຊ. ໄດ້ໂຕດຽວ ງາມບໍ່ໂຕນີ້? ຈັກຊິງາມຫຼືບໍ່ ເພາະວ່າມັນຕີຍາດຟອດກັນເນາະ. ຮູ້ສຶກວ່າເມື່ອກີ້ມັນໄລ່ກັນ ໂອ້ ແຕ່ວ່າເຄື່ອງຍັງສົມບູນ ພານໄຊ ເຄື່ອງຍັງສົມບູນ. ໂອເຄ ແລ້ວມັນໜີອອກຈາກແມງມຸມ. ອາກາດຄ່ອນຂ້າງຮ້ອນແລ້ວເນາະ ເລີ່ມສວຍລະ ປາບໍ່ຄ່ອຍຢູ່ຟອດລະ. ເກັບອີກແລ້ວໜຶ່ງແຕ້ມ ເບິ່ງ ລອງອີກກ່ອນ ລອງອີກເບິ່ງກ່ອນ ເພາະວ່າເມື່ອກີ້ເຫັນປາມັນໄລ່ກັນເນາະ ບໍ່ຮູ້ວ່າມັນຊິຍັງຢູ່ບໍ່. ແຕ່ວ່າຄ່ອນຂ້າງໝັ້ນໃຈວ່າປາມັນໄລ່ກັນເນາະ ປາມັນຍາດຟອດກັນ ຍາດບ່ອນ. ປາສອງໂຕ. ໂອ້ ເປັນປານ້ອຍ ພານໄຊ ປາໄຊນ້ອຍເນາະ. ໂອເຄ ຂໍອະນຸຍາດຟອດ ແຕ່ວ່າເພິ່ນສູ້ກັນຍາດຟອດກັນເນາະ. ປາກັດປາທຳມະດາມັນຈະເປັນປາທີ່ວ່າ ເປັນປາດຸເນາະ ເປັນປາທີ່ວ່າຍາດພື້ນທີ່ກັນ ໃນການສ້າງຟອດ ເພື່ອວ່າປ່ອຍປາແມ່ມາເພື່ອປະສົມພັນເນາະ. ແຕ້ມ. ມື້ນີ້ເຮົາໄດ້ປາຫຼາຍປານໃດ? ພານໂນກຳລັງເຊັກເບິ່ງ. ຜ່ານການຫາມາ 2 ຊົ່ວໂມງ. ນີ້ ນີ້ ພານໄຊ. ໂອ້ ຫຼາຍ 10 ໂຕແລ້ວ 11 ໂຕ 12 ໂຕແລ້ວ ໃສ່ ຫ້າໂຕແລ້ວ ເຈັດໂຕ ແປດໂຕ ເກົ້າ 20 ເບິດແລ້ວ 22 ໂຕ ພານໄຊ. ໄດ້ 22 ໂຕ. ໄດ້ 22 ໂຕ. ຄັນເລືອກບໍ່ ກຳລັງຂັດປາ. ໜ້າຈະເອົາ. ສະແດງວ່າມີຢູ່ 24 24 ເພາະວ່າມີຢູ່ສາມໂຕ ແຕ່ວ່າເຄື່ອງ ຊຸດນີ້ໜ້າຈະເປັນຊຸດແລກໆທີ່ເຮົາໄດ້ ແລກໆ ພວກເຄື່ອງບໍ່ສົມບູນປານໃດພວກນີ້. ເຄື່ອງຕະກຽບ ແລ້ວກໍເກັດ. ພານນົກກຳລັງວິໄຈ ເພິ່ນຊິຂັດປາງາມໆໃຫ້ເພິ່ນວ່າ. ໃສ່ໃຫຍ່ເລີຍ ປານໄຊ ໃສ່ເຄື່ອງບໍ່ສົມບູນປານໃດເນາະ. ຕະກຽບເປັນງາມຫຼາຍເນາະ ໄປເກັບໄປກ່ອນ. ປາໂຕທີ່ວ່າເຮົາຂັດບໍ່ຜ່ານ ໂຕທີ່ມັນບໍ່ສົມບູນເນາະ ນຳໄປປ່ອຍ ໃສ່ໂຕຂຽວນີ້ ໜ້າເກັດໝູ່ເລີຍ ພານໄຊ. ໂອເຄ. ເຄື່ອງກໍຕັ້ງສົມບູນ ງາມຫຼາຍ ພານໄຊ. ໄດ້ໄປຕໍ່ເນາະ ຈະຄັດເລືອກ ລາຈະມາຄັດເລືອກອີກຮອບໜຶ່ງ. ຕອນນີ້ພານເຈົ້າຖິ່ນກຳລັງມາເບິ່ງວິທີພານນຸຂັດປາ. ເອົາບໍ່ນີ້? ຊິປ່ອຍຄືນ. ພານນຸກຳລັງເຈລະຈາຕໍ່ລອງເລື່ອງແລກປ່ຽນປາກັບພານເຈົ້າຖິ່ນ. ເພິ່ນກໍຫາໄດ້ຫຼາຍໆມື້ນີ້. ງາມບໍ່? ຄັນງາມກໍໄດ້ ຢ່າຕີກັນເດີ ລອງຢ່າຕີກັນນະ. ລ້ຽງງາມນະ. ໃຊ້ເວລາໜ້ອຍໜຶ່ງເນາະ ໃນການຂັດປາເຮົາຕ້ອງລະອຽດເນາະ. ຖ້າມັນບໍ່ສົມບູນ ຫຼືວ່າບໍ່ງາມ ເຮົາຈະປ່ອຍຄືນແຫຼ່ງ ເຮົາຈະບໍ່ເອົາໄປເຮືອນ ເອົາໄປພຸ້ນມັນກໍຈະບໍ່ມີບ່ອນປ່ອຍຄືນແຫຼ່ງມັນຄືເກົ່າ. ຂັດຢູ່ນີ້ແລ້ວກະປ່ອຍລົງແຫຼ່ງມັນຄືເກົ່າເລີຍ ຈະງ່າຍກວ່າ. ເອົາໂຕທີ່ເຮົາມັກ ເອົາໂຕທີ່ມັນສົມບູນ ໂຕທີ່ມັນງາມໄປ. ສ່ວນໂຕທີ່ບໍ່ຜ່ານ ເຮົາກໍປ່ອຍໃຫ້ມັນສືບພັນຕໍ່ໄປ. ຄວາມໝາຍວ່າໂຕທີ່ບໍ່ຜ່ານ ບໍ່ແມ່ນວ່າມັນເປັນຫຍັງເນາະ ຄືເກັດມັນອາດຈະລອກຫຼາຍ ເຄື່ອງມັນອາດຈະຂາດ ພວກແບບນີ້ເຮົາຈະປ່ອຍຄືນແຫຼ່ງເນາະ. ເຮົາຈະເອົາພວກທີ່ເຄື່ອງເຕັມ ເກັດເຕັມ ພວກນີ້ເຮົາຈະເອົາເມືອ. ສຳຄັນຄືກະໂດງ. ສ່ວນຕົວເປັນຄົນມັກປາທີ່ມີກະໂດງລາຍຄືໃຍແມງມຸມ ລາຍລະອຽດ. ແຕ່ລະກ້ານຊີ້ອອກໄປ ມັນຕ້ອງຕໍ່ກັນເນາະ ລາຍຂອງກະໂດງ ລາຍເປັນລະບຽບຊັ້ນຊະ. ໂອເຄ ພານນຸເພິ່ນກໍໄດ້ຂັດເປັນທີ່ຮຽບຮ້ອຍແລ້ວເນາະ. ໂຕໃດຂັດຜ່ານ ພານນຸ? ໜ້າຈະ ໝວດໃດຂັດຜ່ານ? ໜ້າຈະໝວດ ໝວດນັ້ນຂັດຜ່ານເພິ່ນວ່າ ໄດ້ຫ້າໂຕນະ ສຸດໆຂອງພານໂນລະ ໄດ້ໄປຕໍ່ພວກນີ້ ພວກນີ້ໜ້າຈະມາຂັດອີກຮອບໜຶ່ງ. ໂອເຄ ຈົບຄລິບໄວ້ສ່ຳນີ້.